ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ວິດີໂອນີ້ບ່າວຄຳກໍຍັງຢູ່ທີ່ເມືອງລ່ອງແຈ້ງຄືເກົ່ານະພີ່ນ້ອງ. ຄລິບທີ່ຜ່ານມາບ່າວຄຳກໍພາພີ່ນ້ອງໄປເບິ່ງສັນພູໝອກເນາະ, ເຊິ່ງເປັນສັນພູໃຫຍ່ຢູ່ທາງດ້ານໜ້າຂອງວິດີໂອນີ້ແຫຼະພີ່ນ້ອງເອີຍ. ເພິ່ນຮ້ອງວ່າເນີນສະກາຍລາຍ ເນີນຊາລີຊັ້ນເດເນາະ. ຄລິບນີ້ບ່າວຄຳຈະພາພໍ່ແມ່ພີ່ນ້ອງມາເບິ່ງສະໜາມບິນລ່ອງແຈ້ງ. ເພິ່ນຮ້ອງວ່າສະໜາມບິນສົງຄາມລັບໃນລາວນະພີ່ນ້ອງ ຫຼືວ່າ Secret War. ເພິ່ນເວົ້າວ່າໃນສະໄໝນັ້ນບໍ່ສາມາດເປີດເຜີຍໃຫ້ໂລກຮູ້ວ່າ ສະຫະລັດອາເມລິກາໄດ້ເຮັດສົງຄາມພາຍໃນລາວ, ເນື່ອງຈາກວ່າປະເທດລາວປະກາດວ່າເປັນປະເທດເປັນກາງນະພີ່ນ້ອງ, ບໍ່ມີສົງຄາມ, ບໍ່ມີການທະຫານ, ບໍ່ມີການຮຸກຮານວ່າຊັ້ນເດ. ເລື່ອງປະຫວັດສາດບ່າວຄຳກໍບໍ່ຮູ້ພໍປານໃດດອກເນາະ, ແຕ່ວ່າຢາກພາມາເບິ່ງຊື່ໆວ່າ ລ່ອງແຈ້ງໃນປັດຈຸບັນນີ້ເປັນຈັ່ງໃດເນາະ ໃນຊ່ວງຂອງທ້າຍເດືອນ 6 ປີ 2025. ຝາກພໍ່ແມ່ພີ່ນ້ອງທຸກຄົນກົດໄລ້ ກົດຕິດຕາມ ກົດ Subscribe ນະ ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ເນາະ ຢູ່ກ້ອງວິດີໂອນີ້ ເພື່ອເປັນການໂດເນດຄ່າເດີນທາງໃຫ້ແກ່ບ່າວຄຳເນາະ. ເອົາເປັນວ່າຄລິບນີ້ໄປເບິ່ງນຳກັນ ເມືອງລ່ອງແຈ້ງໃນມ່ານໝອກເນາະ ຈະພາໄປເບິ່ງໃສແດ່ ຕິດຕາມໄປນຳກັນພີ່ນ້ອງ. ທີ່ນີ້ເມືອງລ່ອງແຈ້ງ ແຂວງໄຊສົມບູນ ກາງປີ 2025 ໄປ. ເສັ້ນທາງກ່ອນເຂົ້າສູ່ທາງຍ່າງນະພີ່ນ້ອງ ຖ້າມາແຕ່ທາງສຳທອງ. ຈາກນີ້ໄປກໍຊິເປັນບ້ານລ່ອງແຈ້ງ. ສະຫຼຸບແມ່ນລ່ອງແຈ້ງນີ້ມີແຕ່ບ້ານລ່ອງແຈ້ງເນາະ ຢູ່ໃນຂອບເຂດໂຕເມືອງນີ້ເລີຍເນາະ. ບ້ານລ່ອງແຈ້ງ ເມືອງລ່ອງແຈ້ງ ແຂວງໄຊສົມບູນ. ເມືອງລ່ອງແຈ້ງນີ້ກໍ່ຕັ້ງຂຶ້ນໃນປີ 2014 ນະພີ່ນ້ອງ 2014. ອາກາດດີຫຼາຍເນາະ ເໝາະແກ່ຜູ້ໃດເປັນບັນຫາເລື່ອງຂອງສຸຂະພາບເນາະ ເປັນບັນຫາເລື່ອງຂອງປອດ ອີ່ຫຍັງຊີ້ນະ ມາຟື້ນຟູນີ້ໂອເຄເດ້. ອອກຊີເຈນຫຼາຍວ່າຊັ້ນເນາະ ອອກຊີເຈນດີຫັ້ນນະ. ທາງຊ້າຍຄືກອງທັບ. ເດ້ ບ້ານເຮືອນກໍໄດ້ເນາະ ຍັງມີໄມ້ສັງກະແຕຢູ່ເດ້ ລາຍສອງລາຍສາມຢູ່ເດ້ເນາະ. ຈາກນີ້ໄປນ້ຳຍອດກໍ 49 ກິໂລແມັດ. ດຽວເບິ່ງໄຟຟ້າກ່ອນນະພີ່ນ້ອງ ໄຟຟ້າຊິມາບໍ່? ຄັນໄຟຟ້າມາກໍນອນອີກຕື່ມມື້ໜຶ່ງ ຄັນໄຟຟ້າບໍ່ມາກໍບາຍບາຍ ພໍ້ກັນໄຊສົມບູນພຸ້ນລະ. ບັນຍາກາດບ້ານເຮືອນ ຮ້ານຄ້າຮ້ານຂາຍນະພີ່ນ້ອງ ສວຍງາມ. ບ້ານຫຼາຍຫຼັງກໍປົກຫີນປົກຊາຍແລ້ວເນາະ. ເຮືອນຫຼັງໃຫຍ່ຫຼັງງາມກໍຫຼາຍເດ້ ຢູ່ນີ້ກໍໄດ້. ໃຊ້ຟຸຍເອົາມາຢຽດອອກນະພີ່ນ້ອງ ປາດແລ້ວຢຽດອອກ. ກ້ອງກໍມົວໄດ້ຈັກໜ້ອຍໜຶ່ງ. ເອົາ ຕິດເອິກໄປຕໍ່ກ້ອງນະ. ຝຸ່ນຕະກີ້ຄືຊິຫຼາຍເນາະ ຝຸ່ນໃສ່ນ້ຳມັນໃສ່ອີ່ຫຍັງມາໃສ່ຍົນນະພີ່ນ້ອງ ກັບຂວາມືເຕັມ. ຢຽດອອກເນາະ ຫຼາຍອີ່ຫຼີ. ສັນຍານໂທລະສັບຂຶ້ນຕົງນີ້ ອິນເຕີເນັດໃຊ້ການບໍ່ໄດ້ພີ່ນ້ອງ. ຄິວລົດ ນີ້ເອີ້ນວ່າແມ່ນບ່ອນຕຳຫຼວດຢູ່ນະພີ່ນ້ອງ ກັບຂວາມືນີ້ນະ ສູງໆ ນີ້. ກົມກໍ່ສ້າງອາຄານ. ໂອ້ ຂາຍສົ້ມຜັກເຊັ່ນກ້ວຍເນາະ ຕາແຊບ. ນີ້ແມ່ນສະໜາມບິນລ່ອງແຈ້ງ. ຄ້າຍທະຫານ 596 ກອງພັນນະພີ່ນ້ອງ. ສະພາບເດີ່ນບິນໃນປັດຈຸບັນ ຖືວ່າບໍ່ມີຫຍ້າຂຶ້ນເນາະ ເນື່ອງຈາກມີການອັດແໜ້ນຊີ້ນະ ມີການເທຢາງ ເທຫຍັງຫຼາຍຊັ້ນວ່າຊັ້ນເນາະ ກໍເລີຍບໍ່ມີຫຍ້າຂຶ້ນຢູ່ບໍລິເວນສະໜາມບິນ. ຣັນເວກໍບໍ່ຫຼາຍເດ້ພີ່ນ້ອງ ປະມານຫຼັກປາຍເດ້ພີ່ນ້ອງ ຫຼັກປາຍ 2 ຫຼັກນີ້ແຫຼະ. ຖືວ່າເປັນຣັນເວຂອງຍົນຂະໜາດນ້ອຍຂຶ້ນລົງໄດ້ເນາະ ປະມານນັ້ນ ຣັນເວສະໜາມບິນ. ດຽວບ່າວຄຳແວ່ຕະຫຼາດກ່ອນ ຊອກແນວຫຍ້ຳກ່ອນເນາະ ທ້ອງເລີ່ມແວບລົງລະ. ະຫຼາດເພິ່ນເບິ່ງ ຊິມີຫຍັງກິນເນາະ. ສົມມຸດເຮົາເດີນທາງມານີ້ ມີບັກຖົ່ວນີ້ກ່ອນ ໜຶ້ງສາລີ ບັກກ້ວຍ. ຮ້ານຄ້າຮ້ານຂາຍຮູ້ສຶກວ່າສ່ຳເກົ່າເນາະ. ມີຫຍັງຂາຍແດ່ບຸນີ້? ບໍ່ມີຫຍັງຂາຍນະພີ່ນ້ອງ. ຕະຫຼາດກໍເປັນປະມານນີ້. ດ້ານຫຼັງກໍເປັນສັນພູໝອກຄືເກົ່າ ຍາວຢຽດ. ມີປາດຸກຂາຍຢູ່ນີ້. ຮ້ານແມ່ຕູ້ນັ້ນກໍບໍ່ຢູ່ລະ. ງຽບເຫງົາເນາະພີ່ນ້ອງ. ຕົວຮ້ອນມີບໍ່? ບໍ່ມີອະ. ຮ້ອນບໍ່ເອີຍ? ເອີ ເບິດແລ້ວນະ ຍັງແຕ່ອັນດຽວ. ອໍ ເອົາ ບໍ່ຮ້ອນເລີຍ ຢ້ານມັນຮ້ອນ ຢາກໃຫ້ມັນຮ້ອນ. ໂດຍ. ເບິ່ງດູນົກອີ່ຫຍັງຫັ້ນ. ນົກຫົວຈຸກເນາະ ລູກປ້ອນພີ່ນ້ອງ. ເອົາຫຍັງໃຫ້ມັນກິນນີ້? ອາຫານແດງ. ອໍ ອາຫານແຊ່ນ້ຳພີ່ນ້ອງ. ນົກຫົວຈຸກ. ເອົາ ບໍ່ມີຫຍັງຂາຍປານໃດພີ່ນ້ອງ ເຄື່ອງທຳມະດາ. ຮ້ານເຂົ້າປຽກ ຮ້ານເຝີຕູ້ນັ້ນກໍບໍ່ຢູ່ແລ້ວ ໄປໃສລະບຸ. ອ່ະ ຊອກກິນຫຍັງດີ? ດຽວຂີ່ລົດເລາະເບິ່ງກັນເນາະ. ອ່ະ ອັນນີ້ແມ່ນທາງມາວັດລ່ອງແຈ້ງນະພີ່ນ້ອງ. ໄປຊອກເບິ່ງເດີເນາະ ວັດລ່ອງແຈ້ງໃນປັດຈຸບັນນີ້ເພິ່ນບູລະນະລະບໍ່ ຫຼືວ່າເປັນຈັ່ງໃດ? ເພາະວັດນີ້ກໍສ້າງມາກ່ອນປົດປ່ອຍພຸ້ນລະເນາະ ໂດຍນາຍຊ່າງຈາກອຸດອນເນາະພີ່ນ້ອງ. ໂອ້ ມີເຮືອນພັກລ່ອງແຈ້ງອີກເດ ແຕ່ບໍ່ເຫັນເປີດປະຕູເນາະ ຢ້ານງົວເຂົ້າ. ລ່ອງແຈ້ງວິວວ່າຊັ້ນເດ. ຮ້ານນາງປູເປ້ຂາຍກະແລັມ ທະນາຄານນະໂຍບາຍເມືອງລ່ອງແຈ້ງ ທະນາຄານນະໂຍບາຍ ແຕ່ວ່າຕູ້ເປັນຕູ້ພັດທະນາລາວເນາະ. ພູເບ້ຍໄມນິງ. ບ້ານພັກລ່ອງແຈ້ງວິວ ຂວາມື. ເກົ່າພີ່ນ້ອງເອີຍ ບໍ່ຮູ້ວ່າຊິໄຂໄດ້ບໍ່ເນາະ. ໂອ້ ໄຂໄດ້ຢູ່ພີ່ນ້ອງ. ຢ້ານງົວເຂົ້າຢູ່ບໍ່ເນາະ? ຂ້າມໄປນັ້ນກ່ອນ ອັດຕຸ້ຍເພິ່ນກ່ອນ. ນີ້ແມ່ນຂ້າງບັ້ງໄຟນະພີ່ນ້ອງ ຂ້າງບັ້ງໄຟເມືອງລ່ອງແຈ້ງ ຫາກະຈູດໄປຫວ່າງຕົ້ນເດືອນນີ້ແຫຼະເນາະ ດຽວນີ້ທ້າຍເດືອນລະ. ຟົດຫູເຈົ້າຂອງຄັກເນາະ ລົດກະໄດ້. ໂອ້ ວັດກໍໂຊມລົງພໍສົມຄວນພີ່ນ້ອງ ໂຊມລົງພໍສົມຄວນ. ມີຫຍ້າມີຫຍັງເກາະເນາະ ອຸໂບສົດນະ. ດ້ານຂ້າງຕົ້ນໄມ້ລົ້ມ ຫຍັງເນາະຄືລົ້ມບາດນີ້. ຕັ້ງກໍບໍ່ຂຶ້ນບາດນີ້ ໜັກໂພດເດ້ພີ່ນ້ອງ. ສາມາດເຫັນວິວຕົວເມືອງລ່ອງແຈ້ງໄດ້ດີພໍສົມຄວນ. ຈອມນີ້ກໍແມ່ນບ່ອນພຳນັກຂອງເຈົ້າຊີວິດເກົ່າປະເທດລາວເຮົາເນາະ ຢູ່ເທິງຈອມພຸ້ນແຫຼະ. ອາຄານຊຸດໂຊມ. ຫຍ້ານີ້ເນາະ ໂຕດີນະ. ໂອ້ ມີຕົ້ນຫຍັງໄປຂຶ້ນຢູ່ເທິງພຸ້ນ. ໂຕດີເຮັດໃຫ້ບ້ານເຮືອນຊຸດໂຊມແລ້ວເນາະ. ຂຶ້ນຢູ່ຊອກຫຼືບຫຼັງຄາ ແລ້ວກໍໄປມົ້ນກະເບື້ອງມົ້ນຫຍັງໃຫ້ມັນແຕກໄປແຫຍ່ໄປເຍີ້ຢູ່ຫັ້ນເນາະ ຫຍ້າກໍໄດ້. ສະພາບວັດໃນປັດຈຸບັນ ບໍ່ຮູ້ວ່າລ່ອງແຈ້ງຊິຕັດຈັກຄລິບເດີພີ່ນ້ອງເດີ. ຖ່າຍໄວ້ຫຼາຍໂພດເນາະ ໜ້າຈະໄດ້ຫຼາຍຄລິບຢູ່ດອກ. ຕິດຕາມເອົານຳກັນ ຢາກເບິ່ງແບບລະອຽດນະ. ເພິ່ນວ່າແຕ່ກີ້ສະໄໝເສິກນີ້ແມ່ນສົບຜູ້ເສຍຊີວິດນີ້ລຽນເຕັມຢູ່ອ້ອມແອ້ມວັດນີ້ພີ່ນ້ອງ. ຜູ້ໃດເຄີຍຢູ່ ແລະ ຜູ້ໃດເຄີຍໄດ້ຍິນຂ່າວກໍເວົ້າສູ່ຟັງແດ່ເດີເນາະ. ອັນນີ້ເຈົ້າອາວາດເວົ້າເນາະ ຜູ້ກ່ອນໆ ບ່າວຄຳມາຫັ້ນ ເພິ່ນວ່າແຕ່ກີ້ນີ້ແມ່ນທະຫານຜູ້ໃຫຍ່ຜູ້ໃດທີ່ວ່າເສຍຊີວິດນີ້ ຈະເອົາມາມັດອັນໄວ້ ມາພິງໄວ້ຢູ່ບ່ອນສາລາວັດນີ້ເນາະ ວ່າຊັ້ນເດ ເພື່ອກຽມຈູດກຽມຂົນໄປທາງອື່ນຊີ້. ຂ້າງບັ້ງໄຟ ຂ້າງໃຫຍ່ເດ້ບັ້ງໄຟນີ້. ຈູດບັ້ງໄຟໝື່ນບັ້ງໄຟແສນນີ້ສະບາຍເນາະ. ບັນຍາກາດໂຕວັດ ທາງໃນປິດປະຕູນະພີ່ນ້ອງ. ນີ້ຫ້ອງນ້ຳວັດ. ບ່າວຄຳເຄີຍມານອນຊຸດໜຶ່ງ ໜ້າຈະປີ 2018 ບໍ່ນະພີ່ນ້ອງ ປະມານນີ້ແຫຼະ ເຄີຍມານອນ ຫຼືວ່າ 2021 ບໍ່ເນາະ. ແຕ່ວ່າເຄີຍມາທຳອິດຫັ້ນແມ່ນ 2015 ບໍ່ 15 ຫຼື 14 ນີ້ແຫຼະ ບ່າວຄຳມາຜູ້ດຽວເນາະ ເອົາລົດສະເກັມມາ ມາຄືກັນຕອນນັ້ນກໍໄດ້ ຄັນນ້ອຍ. ນີ້ກຸຕິ ເຮືອນນອນຄູບາອາຈານ. ຫໍກອງເພິ່ນສ້າງໃໝ່ເດ້ພີ່ນ້ອງ ຈຸດຊົມວິວບໍ່ ຫຼືວ່າຈັ່ງໃດ? ຫໍແຈກອັນນີ້ເນາະ. ເດີ່ນກວ້າງເດ້. ອໍ ດີອາຈານ ຫຼັງຄາກໍຍັງ ສ່ວນໃດສ່ວນໜຶ່ງຍັງບໍ່ແລ້ວນະພີ່ນ້ອງ. ນີ້ກອງເກິງ ກອງຍາວຫຍັງເພິ່ນກໍມີ. ບັນຍາກາດດີພີ່ນ້ອງຊ່ວງນີ້ເນາະ. ຜູ້ໃດມາທ່ຽວລ່ອງແຈ້ງກໍຢ່າລືມມາຊົມວັດເນາະ ຊົມວິວຢູ່ນີ້ ໂອເຄເລີຍ. ສວຍງາມພີ່ນ້ອງ. ໄຟຍັງບໍ່ມານະພີ່ນ້ອງ ໄຟບໍ່ມານີ້ 10 ປາຍຊົ່ວໂມງແລ້ວເນາະ. ເຮັດຈັ່ງໃດດີກັບຊີວິດ ຄິດບໍ່ອອກເທື່ອຕອນນີ້. ໃຄແຕ່ວ່າລົດມີແນວສາກໂທລະສັບເນາະ ເລີຍລອດໂຕໄປ. ເປັນເມືອງນ້ອຍເດ້ພີ່ນ້ອງ ແຕ່ວ່າຮ້ານໂທລະສັບນີ້ສອງສາມຮ້ານເນາະ. ເປັນງ່າຍ. ໄປຖາມຫ້ອງພັກຢູ່ນີ້ເບິ່ງກ່ອນເນາະ ຄືນເທົ່າໃດຢູ່ນີ້. ບາງເທື່ອມື້ໜ້າພີ່ນ້ອງໄດ້ມາກໍແວ່ພັກແວ່ຜ່ອນເບິ່ງເນາະ. ໄປດີອ້າຍ ຢູ່ນີ້ມີຫ້ອງຫວາ? ບໍ່ ອັນນີ້ເຂົາບໍ່ໃຫ້ພັກນະ. ພັກຢູ່ໃສຊັ້ນນະ? ມັນເປັນເຮືອນຈຸບໍລິສັດເຂົາເຊົ່າ. ອໍ ພູເບ້ຍຫວາ? ແມ່ນລະ. ຢູ່ຫັ້ນກໍບໍ່ແມ່ນຕິ? ບໍ່ແມ່ນ. ຂອບເຂດນີ້ບໍ່ແມ່ນ. ໂດຍ ໂດຍ. ໄປບ່ອນອື່ນ. ໂດຍ ໂດຍ ໂດຍ. ຢູ່ຫຼັງຕະຫຼາດມັນກໍມີເດ້. ໂດຍ ໂດຍ. ພໍແຕ່ກີ້ເຄີຍມານອນຊັ້ນດອກ. ບໍ່ແມ່ນລະ. ເພິ່ນປ່ຽນແລ້ວເນາະ. ໂດຍ ໂດຍ. ໃຊ່ອ້າຍ. ຖາມຜູ້ໜຶ່ງວ່າພັກໄດ້ເນາະ ຖາມຜູ້ໜຶ່ງເພິ່ນວ່າ ມາຖາມເຈົ້າຂອງວ່າບໍ່ແມ່ນ. ຂໍ້ມູນຄາດເຄື່ອນນະພີ່ນ້ອງ. ແຕ່ກີ້ມີແຕ່ຫຼັງດຽວເດ້ ຊາວບ່າວຄຳມານະ ແຕ່ກີ້ນະ ບໍ່ໄດ້ມີອີ່ຫຍັງ. ໝ່ຳໆ ຈືນກ້ວຍເບິດຫົກອັນເລີຍນະ. ໄຟກໍຍັງບໍ່ມາເທື່ອ. ເອົາ ອອກຈາກລ່ອງແຈ້ງກ່ອນໄດ້ລະບັດນີ້ ແວ່ຄອບນ້ອງສາວກ່ອນ. ຜູ້ໃດມາຊື້ມາຊົມກໍມາແວ່ເດີພີ່ນ້ອງເດີເນາະ. ຮ້ານນ້ອງສາວຢູ່ທີ່ສາມແຍກທາງແວ່ລ່ອງແຈ້ງນີ້ແຫຼະເນາະ.